ເມືອງສາລະວັນເປີດຂະບວນການຜະລິດລະດູແລ້ງປະຈຳປີ 2025 ຫາ 2026 ຄຽງຄູ່ກັບ 4 ວັນສຳຄັນຂອງວຽກງານກະສິກຳ, ເຊິ່ງໄດ້ຈັດຂຶ້ນທີ່ສະໂມສອນໂຮງຮຽນປະຖົມບ້ານນາໂພເລີນ ເມືອງສາລະວັນ ແຂວງສາລະວັນ, ໂດຍແມ່ນຫ້ອງການກະສິກຳ ແລະ ສິ່ງແວດລ້ອມ ສົມທົບກັບອຳນາດການປົກຄອງບ້ານ, ກຸ່ມຊາວກະສິກອນ, ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ສະໄໝ ໂພທິສານ ເລຂາຄະນະບໍລິຫານງານພັກເມືອງສາລະວັນ, ທ່ານ ບຸນສາ ຄຽມມະນີຂັນໄຊ ປະທານຄະນະກຳມະການປົກຄອງເມືອງ, ທ່ານ ມະໂນຫວັງ ພົງອຸດົມ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາທ່ານການນຳເມືອງ, ອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ໃນໂອກາດນີ້, ທ່ານ ນາງ ຄຳສຸກ ສຸບັນດິດ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາລະວັນ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນເປີດຂະບວນການຜະລິດລະດູແລ້ງ ຄຽງຄູ່ກັບ 4 ວັນສຳຄັນຂອງວຽກງານກະສິກຳ ຄື ວັນເປີດລະດູການຜະລິດແຫ່ງຊາດ, ວັນເປີດນ້ຳຊົນລະປະທານແຫ່ງຊາດ, ວັນສັກຢາປ້ອງກັນພະຍາດສັດແຫ່ງຊາດ ແລະ ວັນໄຖກົບຕໍເຟືອງ ໃຫ້ເປັນຂະບວນການຟົດຟື້ນ ເພື່ອປູກຈິດສຳນຶກໃຫ້ປະຊາຊົນຫັນມາປູກພືດລະດູແລ້ງ ເພື່ອທົດແທນການນຳເຂົ້າ ແລະ ສະໜອງການບໍລິໂພກພາຍໃນ ໃຫ້ກຸ້ມຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ເພື່ອບັນລຸຕາມສາມເສົາຄ້ຳ ສີ່ແຜນງານທີ່ວາງໄວ້. ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາລະວັນ ໄດ້ຫັນເອົາພະນັກງານນຳພາ ແລະ ວິຊາການລົງຊຸກຍູ້ເພື່ອສົ່ງເສີມໃຫ້ປະຊາຊົນສຸມໃສ່ການຜະລິດກະສິກຳແບບຈຸດສຸມເປັນກຸ່ມ, ເຊິ່ງທົ່ວເມືອງມີແຜນສູ້ຊົນທັງໝົດ 40,922 ເຮັກຕາ, ໃນນັ້ນປູກເຂົ້າ 30,654 ເຮັກຕາ, ນາແຊງ 5,000 ກວ່າເຮັກຕາ, ນາປີ 25,600 ເຮັກຕາ, ການປູກພືດ 10,200 ກວ່າເຮັກຕາ, ພືດລະດູແລ້ງ 800 ກວ່າເຮັກຕາ, ພືດລະດູຝົນ 9,400 ກວ່າເຮັກຕາ. ຈາກນັ້ນໃນຕອນທ້າຍຂອງພິທີ, ຜູ້ເຂົ້າຮ່ວມກໍໄດ້ຮ່ວມກັນເປີດຂະບວນການຜະລິດລະດູແລ້ງຢ່າງເປັນທາງການ, ພ້ອມທັງມີກິດຈະກຳສັກຢາປ້ອງກັນພະຍາດສັດລ້ຽງ, ໄຂປະຕູນ້ຳ, ຫວ່ານກ້າ ແລະ ອື່ນໆ.